ຣີວິວລົດໄຖ ເຢ້ ຂອງລູກເຕະ ຮູ້ບໍ່ອີ່ຫຍັງມັນມີຫຍັງນີ້? ອີ່ຫຍັງລະ ກູບໍ່ຮູ້ ກູຂັບລົດໄຖບໍ່ເປັນ. ນີ້ກໍກົດຕິດຕາມຕິ ເອີຍ ເອົາດິ ຮຽບຮ້ອຍ ກູວ່າແລ້ວນະ ມຶງຢ່າເລັ່ງ. ຄຳເຕືອນ, ຄລິບນີ້ອາດມີເນື້ອຫາທີ່ບໍ່ເໝາະສົມກັບຜູ້ຊົມທີ່ຍັງບໍ່ອັບເດດຊອບແວຊີວິດ. ເດັກໆ ແລະ ເຍົາວະຊົນຄວນມີຜູ້ໃຫຍ່ໃຫ້ຄຳແນະນຳ. ອາດມີພາບສຽງທີ່ໄມ່ຄວນທຳຕາມ ແລະ ຜູ້ໃຫຍ່ບາງຄົນກໍຄວນມີເດັກຄອຍເຕືອນເຊັ່ນກັນ. ຢ່າລືມກົດຊັບດ້ວຍນະຈ້າ. ຄລິບນີ້ເຮົາຊິມາເຮັດຫຍັງ? ຣີວິວລົດໄຖ ເຢ້ ໂອ້ຍ ໄປເບິ່ງກັນ ໄປ ພໍ ບໍ່ຕ້ອງເຮຫຼາຍ ຣີວິວໄປຊ່າງເຂົາຢາກຮູ້ຫຍັງ? ເຂົາ ບໍ່ແມ່ນເຂົາຢາກຮູ້ ກູນຳຢາກຮູ້ ມັນມີອັນລະບົບຫຍັງແດ່ ມັນມີຊົງໃດແດ່ນີ້ຮະ? ເອົາຄ່າວໆເນາະ ສອງລູກເຕະ ກູເຫັນ ຫຼາຍຄົນຖາມມາກໍຢາກຮູ້ແມ່ນບໍ່? ຄືກູເຫັນນີ້ມັນຄືວ່າໂດ່ງດັງແທ້ລົດໄຖ ມຶງ ກູຢາກເລີຍມາເຊັກນຳຫັ້ນນະ ເຊັກຢາກຮູ້ ບໍ່ເຂົ້າໃຈ ມາເບິ່ງອັນນີ້ມັນອັນດັບແລກນີ້ ນີ້ ອັນດັບແລກ ອັນດັບແລກອີ່ຫຍັງນີ້ເຮີ້ຍ? ຮູ້ບໍ່ອີ່ຫຍັງມັນມີຫຍັງນີ້? ອີ່ຫຍັງລະ ກູບໍ່ຮູ້ ກູຂັບລົດໄຖບໍ່ເປັນ ແມ່ນບໍ່? ບໍ່ເຄີຍຂັບ ເລີຍ ຢາກໃຫ້ຣີວິວ ຢາກຮູ້ ຢາກຈັກ ອັນນີ້ກໍຄືລອບເລັວ ລອບເລັວປະມານນີ້ ລອບເລັວນີ້ ອັນນີ້ ອັນທາງກາງ ທາງກາງ ກາງ ອັນນີ້ຄືເບກ ເບກ ດຶງມານີ້ຄືຢຸດເລີຍ ຢຸດເລີຍ ແຕ່ອັນນີ້ຄືລອບຊ້າ ຄືແບບໄປໄຮ່ໄປນາໄປທາງຍາກ ໄປ ໂຕນີ້ຍົກປຶບມັນກໍຢຸດ ແຕ່ມັນກໍຊ້າ ເວົ້າຜິດ ເອົ້າ ລອບຊ້າ ລອບຊ້າ ວິທີຈອດກະ ເອົາລົງໄປເບິ່ງ ວິທີຈອດ ປະມານນີ້ແຫຼະ ເຫັນໆ ໜ້ອຍໜຶ່ງ ໂອ້ຍ ຄືຈອດເຫຼັກຈອດລາຍຊະເລີຍແມ່ນບໍ່? ຈອດເຊື່ອມ ເຮັດເປັນແຕ່ງເອົາ ເບິ່ງຄ່າວໆ ປະມານນີ້ແຫຼະ ໂຕນີ້ກໍຫາເຫຼັກແປະໆມາ ແລ້ວກໍຕີງໍໆ ແລ້ວກໍປາດເອົາ ເຮີ້ຍ ບອກເລີຍວ່າລົດບໍ່ໄດ້ລ້າງເລີຍ ປະຫຼາຍມື້ເລີຍ ມາຕໍ່ໂຕນີ້ບາດນີ້ຮະ ສອງລູກເຕະເນາະ ກະໂຕນີ້ກໍຊິເປັນລອບເລັວໂຕຣີວິວຫັ້ນແຫຼະ ໃຊ່ໆ ນີ້ໆ ນີ້ສາຍມັນນີ້ ຕໍ່ມາແຕ່ພຸ້ນແຫຼະ ມາຮອດພີ້ ອັນນີ້ຄືລອບເລັວເລີຍ ຕໍ່ມາເລີຍ ສາຍຢູ່ພີ້ເລີຍ ມາແລ້ວກໍອອກມາແຖວນີ້ແຫຼະ ຈັ່ງນີ້ແຫຼະໄປສ້າງຈອດເມຍ ນີ້ ຫາເຫຼັກແກນໂຊກນີ້ ມາເບິ່ງ ມາເບິ່ງ ນີ້ຊິເປັນແກນໂຊກແບບນີ້ ນີ້ ເອົາຍາວໆໄປເລີຍ ວັດແທກຕາມຂະໜາດຫັ້ນແຫຼະ ມັກສັ້ນມັກຍາວ ມັກຫຍັງກໍເຮັດໄປ ມັນ ກູຢາກຮູ້ຟັງຊັນເດັດໆນະ ຟັງຊັນດັນໆ ຟັງຊັນ ເດັດໆບໍ່? ໃນລົດໄຖນີ້ຟັງຊັນເດັດໆນີ້ ອີ່ຫຍັງວະ? ອີ່ຫຍັງລະບາດ? ນີ້ແຫຼະ ໃຊ່ ເດັດເລີຍແຫຼະ ເດັດເລີຍ ເດັດເລີຍ ອັນໃດ? ນີ້ແຫຼະລອບເລັວ ລອບເລັວນີ້ເດັດໆເລີຍ ຍົກໂຕນີ້ປຶບນີ້ 80 ເລີຍ 80 ເລີຍ ໄອ້ເหี้ຍ ຮູ້ຈັກໄລ່ບໍ່ທັນ ເອີ ເหี้ຍ ຫັກໜ້ອຍໜຶ່ງນີ້ປີ້ນເລີຍ ປີ້ນແນ່ນອນ ແມ່ງເລັ່ງ 80 80 ເລີຍ ນີ້ ລອບເລັວກໍຊິມີປະມານນີ້ແຫຼະ ເອົາເຫຼັກທົ່ວໄປ ອັນນີ້ເຮົາເອົາເຫຼັກສາກລົດ ເຫຼັກສາກໂຕໃສ່ໃນໝອກລົດໄຖ ຈອດເຊື່ອມມາ ມັກໂຄ້ງມັກໄປໄດ້ກໍແປະປັບແຕ່ງເຮົາເອງເນາະ ກໍຊິປະມານນີ້ ລອບຊ້າໂຕນີ້ ລອບຊ້ານີ້ຊິເປັນໂຕເດີມຂອງມັນເລີຍ ລອບຊ້ານີ້ ນີ້ ໝາກລໍ້ນີ້ກໍໄດ້ຊື້ມາໃໝ່ແດ່ ນີ້ ໂຕເກົ່າກໍໃຊ້ງານໄດ້ຢູ່ ແຕ່ບໍ່ມັກມັນ ສຽງມັນ ລູກບີມັນໝູນແຮງ ກໍເລີຍຈັດໃໝ່ ເປັນເວນັ້ນ ສອງລະບົບ ດຽວເບິ່ງ ຊິຍົກໃຫ້ເບິ່ງ ຊູມທາງພຸ້ນ ນີ້ ອັນນີ້ຄືລອບເລັວນີ້ເນາະ ນີ້ ຍົກລອບເລັວກັບສະພານຕຶງທຳງານ ຍົກລອບຊ້າ ເຢ້ ລະບົບດີວ່ະ ໂຕນີ້ບໍ່ຕຶງ ໂຕນີ້ ໄປເວນັ້ນ ຍົກເບກບາດນີ້ ເບກ ຍົກເບກ ເບກ ນີ້ ໃສ່ເບກ ເບກ ເອົາ ເບກນີ້ ປຶບ ນີ້ ຢຸດເລີຍ ຢຸດເລີຍ ຍົກໃສ່ປຶບ ຍຶບ ເຮີ້ຍ ຮຽບຮ້ອຍ ມາຣີວິວເບກດູ ລືມບອກເບກນີ້ນະ ເບກນີ້ກະແກນໂຊກໂຕນີ້ ຂ້າງໃນມັນກະຊິເປັນເຫຼັກປະມານສ່ຳນິ້ວມືນີ້ແຫຼະ ກະປ້ອນເຂົ້າໄປຮອດພຸ້ນກະເຊື່ອມຕິດ ເຊື່ອມຕິດ ໂຕນີ້ກະ ໂຕເດີມມັນຊິຢູ່ນີ້ ນີ້ ໂຕນີ້ນະ ໂຕເດີມມັນຊິຢູ່ນີ້ ເຮົາກະໄດ້ປົດຂຶ້ນມາເທິງນີ້ ກະໄດ້ເຮັດມານີ້ ກະປັບເອົາ ເບິ່ງໄປແລ້ວກະປັບຕາມທີ່ຕົວເອງຕ້ອງການ ປະມານນີ້ຄ່າວໆ ຫຼັກໆກະຄົນຢາກຮູ້ຕາລົດແດ່ ຫຼາຍໆຄົນກໍຢາກຮູ້ວ່າຕໍ່ໃນໃສ ຕໍ່ຈັ່ງໃດ ມັນເປັນມາແນວໃດ ມັນຊິລອດຫຼືມັນຊິລ່ວງ ມັນກ່ຽວຫຍັງວະ? ຮອດຂັ້ນອັນຣີວິວຕາລົດບາດນີ້ ຕາລົດນີ້ຮູ້ບໍ່ ຊື້ມາໃສ? ກໍຊື້ມາໃສນີ້ຮະ ຄັກເລີຍຕາລົດ ບໍ່ຢາກຊິເວົ້າເຖິງເດ້ ປະຫວັດການເປັນມາມັນນີ້ຍາກເດ້ ຢາກຮູ້ບໍ່? ຢາກ ແມ່ງເອົາມາໄດ້ຈັ່ງໃດວະ? ອຸ້ຍ ຍາກເລີຍ ແຕ່ຄາວສະໄໝແຕ່ກີ້ພຸ້ນເດ້ນີ້ ສົງຄາມແຕ່ກີ້ ໂອ້ ເພື່ອຊິເອົາມາໄດ້ແບບມັນຍາດກັນຫັ້ນນະ ກໍຍ້ອນຕາລົດສອງອັນນີ້ແຫຼະ ໂອ້ຍ ຄືເກີດສົງຄາມໄດ້ນີ້ຍ້ອນຕາລົດສອງອັນນີ້ ເຂົາແຍ່ງຊິງກັນນີ້ ຢາກໄດ້ຢາກແຍ່ງຕາລົດນີ້ ແຕ່ກູກໍບໍ່ຮູ້ວ່າຈັກກູໄປເອົາມາໄດ້ຈັ່ງໃດຫັ້ນນະ ໂອ້ຍ ຊິເວົ້າແລ້ວກໍຍາວໂພດເລື່ອງກໍໄດ້ ຍາວ ພໍຊະ ບໍ່ເວົ້າ ພໍ ຣີວິວ ປ້າ ຈັ່ງໃດກໍ ປ້າ ຄັນວ່າຮູ້ເລື່ອງລາວນີ້ຄືຊິມ່ວນເລີຍ ເລື່ອງລາວຄືບໍ່ມີຫຍັງດອກ ກູຂໍເງິນນຳແມ່ກູໄປຊື້ ໂອ້ຍ. ເກືອບສົງຄາມກັບແມ່ກູ ຂໍເອົາເງິນໄປຊື້ຕາລົດນີ້ນະ. ເອົ້າ ຕາລົດນີ້ກໍຊິເປັນຊົງນີ້ແຫຼະ ສາຍໄຟມັນກໍມຸດເຂົ້າໃນນີ້ ແລ້ວກໍອອກມາສອດຢູ່ພີ້ນີ້ ມາເບິ່ງ. ສາຍໄຟຈັກມຸດເທົ່າໃນຫັ້ນໃນນີ້ ສອດນີ້ ມຸດຢູ່ນີ້ ມາສອດຢູ່ນີ້. ໂຕນີ້ຊິເປັນສາຍຈັກຂຽວໆນີ້ ສາຍໄຟຈັກ ໃບໄຟພັດລົມ. ມາກໍມາຕໍ່ ມາຍຸງ ມາຍຸງຢູ່ນີ້ແຫຼະ ນີ້ ຕໍ່ຢູ່ນີ້ປຶບ ມົວໄປ ມາຍຸງ ມາຍຸງເລີຍ ຈັກ ຍຸງຫຍັງເລີຍ ປະມານນີ້. ກໍມາມັດນີ້ ກັບໄຟໂຕນີ້ກໍຊິເປັນສາຍລົບບໍ່ ສາຍດຳນະ. ເປັນເວຣີວິວບໍ່ເຂົ້າໃຈ ໃນຈັກ ເຂົາໜ້າຈະເຂົ້າໃຈແຫຼະ ໜ້າຈະເຂົ້າໃຈຢູ່ ເຂົາເບິ່ງຈົບເຂົາກໍໜ້າຈະເຂົ້າໃຈ. ສະຫຼຸບແລ້ວໄຟນະຕໍ່ມາຈາກຈັກ ກໍຊິຕໍ່ມາຈາກໝໍ້ໄຟຢູ່ ແຕ່ກໍຍັງບໍ່ມີເງິນຊື້ໝໍ້ໄຟເທື່ອ. ຈົນເລີຍ ຍັງເນັ້ນຈົນໄປ. ອ່ະ ຕາຫຼັງບາດນີ້ ມາ ຕາຫຼັງ ຕາຫຼັງ ເຂົ້າມາດູຕາຫຼັງ. ມາ ໄປ ເປັນໄງ ຣີວິວຕາມຶງກ່ອນໄດ້ບໍ່ວະ? ເຮີ້ຍ ໄອ້ເหี้ຍ ເອົາຕາຫຼັງລົດກ່ອນ ຕາຫຼັງລົດກ່ອນ. ຕາຫຼັງກໍຄືລາຄາ ບອກລາຄາອີກເດ້. ບອກ ເອົາ ບອກແລ້ວເວົ້າ ແພງເຕີບບໍ່ຊິ? ສົມມຸດວ່າ ຂ້ອຍສົມມຸດຄົນມີລົດໄຖຢາກຊື້ຕາຫຼັງມາໃສ່ນີ້ ຕ້ອງເສຍງົບປະມານເທົ່າໃດເອົາ? ກໍມັນມີລາຄາຖືກລາຄາແພງ ແຕ່ນີ້ເລືອກເອົາໂຕແພງເລີຍ. ແພງເລີຍ ເທົ່າໃດນີ້? 700 ປາຍ. ໄອ້ເหี้ຍ 700 ຕາດຽວ ຫຼືວ່າຄູ່ເບິດສອງ? 700 ເລີຍ. ໄອ້ເหี้ຍ ຖືວ່າທຳມະດາ. ເຮີ້ຍ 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 ເອົາ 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 ໂອ້ ເຫັນໃສ່ເຮົາອີກເນາະ ທຳໄມກູຕີ. ເອົາ ບໍ່ຕີດີກວ່າ ມາຣີວິວຕໍ່ ໄປ ຣີວິວຕໍ່. ກູຈະຫົວ ເມື່ອກີ້ນີ້ມັນມາ ລົດມັນບໍ່ມີທໍ່ ຫ່າງ. ອ່ະ ມາເບື້ອງນີ້ກະຄືກັນນັ້ນແຫຼະ ຕາລົດເນາະ ງາມໆໄປ. ແຕ່ເຮົາຊິຊື້ລາຄາແພງເຮັດຫຍັງກໍບໍ່ຮູ້ ຕໍ່ພຸ້ນແຫຼະ ຕໍ່ມາແຕ່ພຸ້ນແຫຼະ ມັນຊິມີລະບົບມັນດອກ. ສຳລັບໃຜທີ່ຕໍ່ບໍ່ເປັນກະບໍ່ຮູ້ສາຍບວກສາຍລົບ ກະດຽວຄລິບໜ້າຊິມາສອນ. ແປວ່າສາຍບວກສາຍລົບ ຊຸມເຈົ້າເຮັດ ຊຸມເຈົ້າໜ້າຊິເປັນເອງແຫຼະ ເຮົາກໍບໍ່ເປັນຄືກັນ. ແຕ່ເຮົາເຮັດເອງ. ໄປ ເອົາໂຕໃດຕໍ່ເຮົາອີກບັດນີ້ ຣີວິວໂຕໃດຕໍ່? ຄົບແລ້ວບໍ່ນີ້ຫະ? ຍັງຕິ ເຂົາຢາກຮູ້ໄປສັງອີກແລ້ວບັດນີ້ ມຶງຢາກຮູ້ໄປສັງອີກ? ເອົາ ກູຊິຢາກຮູ້ໄປສັງ ກູບໍ່ໄດ້ຂັບ ຮູ້ເຮັດຫຍັງວະ? ບໍ່ຮູ້ເນາະ. ເຮົາເຮັດໃຫ້ເຂົາເບິ່ງຊື່ໆ. ຈັ່ງໃດກະເບິ່ງໄປກະກົດໃຈໄປນຳ ກົດໄລໄປນຳແຫຼະ ຕິດຕາມພ້ອມເດີ. ຕິດໃຫ້ເຂົາເບິ່ງຕາລົດຄືກັນນະ. ຣີວິວໃຫ້ມັນຈົບ ຣີວິວໃຫ້ມັນຈົບ. ຕິດຕາລົດ ເບິ່ງຕາລົດເດີບັດນີ້. ວ່າເຮົາຊື້ມານີ້ຮະ ເພື່ອຊິໄດ້ນີ້ກະຊິຫຸ່ງຊິແຮງສ່ຳໃດ. ເບິ່ງ ເບິ່ງ ນີ້ ນີ້ ຕິດ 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 ອັນດັບແລກກະປ້ອນເຫຼັກແກງເຂົ້າໄປນີ້ ເຄາະເຂົ້າໃຫ້ແໜ້ນໆໄດ໋ ບໍ່ຊັ້ນນີ້ຫຼຸດຟາດແຂ້ວເດ້ ຟາດແຂ້ວ. ໝຸນເລີຍບາດນີ້ ໝຸນປຶບ ຕິດເລີຍ. ວ້າວ ໄດ້ ໄປເບິ່ງຕາຫຼັງ. ໄປ ເບິ່ງ ເບິ່ງວ່າມັນຊິແຮງຂະໜາດໃດ. ມັນກະທຳມະດາ ນີ້ ນີ້ ໂອ້ຍ ຢ່າງເທ່ເລີຍ. ເຮີ້ຍ ເທ່ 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 ເທ່ບໍ່? ເທ່ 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 ກົດຕິດຕາມຕິ. ເອີຍ ເອົາດິ. ປະມານນີ້ແຫຼະ ລົດຄ່າວໆ ບໍ່ເຂົ້າໃຈຕົວໃດກໍເມັ້ນມາໃໝ່. ສອງລູກເຕະ ສອງລະບົບ ລອບເລັວ ລອບຊ້າ. ອ່ະ ພໍ ຟັງສຽງມາທາງຫຼັງ. ເກີດບັນຫາ. ບໍ່ໜ້າເລັ່ງເລີຍ ເຮີ້ຍ ລຽບຮ້ອຍ ກູວ່າແລ້ວນະ ມຶງຢ່າເລັ່ງ. ຫາມຶງເອີຍ ເຊັດບາດນີ້ ເປັນຈັ່ງໃດບາດນີ້? ເປັນຈັ່ງໃດ? ໄອ້ເหี้ຍ ສະພານກູຕົກ. ອ້າວ ຕາຍ ສະພານຕົກ ມັນດີດເດ້ ມັນເລັ່ງແຮງ. ຊົງນັ້ນ. ປ້າ ເຮົາມາຣີວິວມື້ນີ້ ຮູ້ບໍ່ ເປັນຫຍັງຄືມາຣີວິວຕອນຄ່ຳ? ເປັນຫຍັງ? ກໍຍ້ອນວ່າອາກາດມັນໜາວ ຄ່ຳເລັວ ຄ່ຳເລັວສິບ. ສະຫຼຸບຄ່ຳລົງ ຄ່ຳລົງ. ໃຜວະ? ແຂ່ງກັນອີກເວີຍ ໄອ້ເหี้ຍ. ເປັນເວ ເປັນເວເລັ່ງ. ເລັ່ງໃສ່ເຮົາ. ບໍ່ຍອມເຮົາໄງ ບໍ່ຍອມເຮົາ ເຮົາກໍເລັ່ງໃສ່ຄືນ ຜູ້ ໄກໆໜຶ່ງ. ຜູ້ ດິ່ງໆໆ ໄປຄົນດຽວເດີຜູ້. ໄລ່ແດກເລີຍດຽວນີ້ ໂອ້ຍ ໄດ້ບໍ່ໄດ້. ອ່ະ ຈັ່ງໃດກໍຢ່າແຫຼະ ປະມັນເລັ່ງຊະ. ແຮງຢູ່ແລ້ວເນາະ ແຮງຢູ່ແລ້ວ. ຄ່າວໆນີ້ແຫຼະ ຣີວິວຈັ່ງໃດຕໍ່ວະ ກໍຈົບສ່ຳນີ້ ປະມານນີ້ເນາະ. ສຳລັບໃຜຢາກເຮັດຕາມກໍເບິ່ງໆເອົາ ແລ້ວກໍໄປດັດແປງເອົາ ມີເຫຼັກນ້ອຍເຫຼັກໃຫຍ່ກໍເອົາໃສ່ເທົ່ານັ້ນແຫຼະ. ເກັບເຫຼັກເສດມາເຮັດເອົາ ຈຳສີທຳຫຍັງມັນກໍໃໝ່. ມາ ມາຣີວິວເບິດແລ້ວແມ່ນບໍ່? ຄົບ ຄົບ ໜ້າຈະຄົບແຫຼະ ບໍ່ຄົບກໍຄອມເມັນ ກະຝາກຕິດຕາມຊ່ອງຂອງເຮົາແດ່ນະ ຊ່ອງນີ້ແຫຼະ ກະ ຈົບຄລິບພຽງເທົ່ານີ້ເນາະ ມັນຣີວິວເບິດແລ້ວເດ້. ກໍເຈີກັນ ເຈີກັນໃນຄລິບໜ້າ ຄລິບໃນເນາະ. ໂອເຄ ມ່ວນແນ່ນອນ. ຝາກກົດໄລ ກົດແຊ ກົດຕິດຕາມ ກົດຊັບ ຄລິບ. ອໍ.